ມື້ນີ້ມີກ່ອງປິດສະໜາມາໃຫ້ລຸງ ກ່ອງແຮງເລີຍ ຄືຈະມັນເຈັບແທ້ ວ່າສາມສີ່ອ່ຽວຈັກນີ້ ຮະ ສາມສີ່ອ່ຽວແລ້ວມັນສັ່ນ ແມ່ນຫຍັງສາມສີ່ອ່ຽວ? ໂອ້ ມັນກະລອກກັນເດ້ ບໍ່ຄ່ອຍຈັກປານໃດເດ້ ເວົ້າການພະນັນນີ້ ເອົາສັ່ນແຮງໆເບິ່ງດູ ເອົາ ເຈົ້າເບິ່ງອ່ະ ເອົາ ເຈົ້າສັ່ນເບິ່ງນ້ອງລະ ນ້ອງພອນກໍບໍ່ໄດ້ຮູ້ໃດ ບໍ່ໄດ້ມີໃຜຈັກເລີຍນຳນີ້ ມີແຕ່ບໍ່ຍາວຈັກ ນ້ອງພອນເບິ່ງໄປ ໂຢ ໄດ້ ເບິ່ງຫາ ມີ ຂ້ອຍບໍ່ໄດ້ເຮັດງ່າຍຄືບໍ່ຍາວໃດ ອີກຊັ້ນ ໂອເຄ ເອົາອອກກ່ອນບັດນີ້ ດ້ວຍຈິດດ້ວຍໃຈເຈົ້າອີ່ຫຼີນະ ຢາກເສກຫຍັງໃຫ້ມັນຢູ່ໃນກ່ອງນີ້ ຄືໃນຕອນນີ້ນະ ຫຼັກໆເລີຍນະ ຢາກປ່ຽນໂທລະສັບ ຢາກໄດ້ໂທລະສັບ ໄດ້ໂທລະສັບໃໝ່ ໂອ້ ເພາະວ່າທາງ FC ເພິ່ນກໍຄອມເມັນມາຫຼາຍເນາະວ່າ ລຸງໜວດຄືບໍ່ອັນປັບແສງ ແສງ ຂ້ອຍຈະມີອີກຊັ້ນໜຶ່ງຈ້ະ ຕ້ອງກິນ ໂອ້ ໂອ້ ແລ້ວ ກອດຈັກບາດ ເອົ້າ ບາດນີ້ກອດອີກແລ້ວ ດີໃຈເນາະ ບໍ່ຕິແລ້ວ ສູ້ໆເດີລຸງເດີ ສູ້ໆເດີ ເນາະ. ພົກແຈ່ວຕະຫຼອດ ກິນສົ້ມຕະຫຼອດ ແພ້ທ້ອງນະເບິ່ງນີ້ ກິນສົ້ມຢູ່ເບິດມື້ເດ້ນີ້ ມີອາການເດ້ນີ້ ແພ້ທ້ອງແລ້ວ ເບິ່ງອາການໜັກແລ້ວ ອັນນັ້ນກໍຄົນທີສອງເວາະ ມື້ນີ້ມີກ່ອງປິດສະໜາມາໃຫ້ລຸງ ກ່ອງເບົາຍາວຫັ້ນແຫຼະ ເບົາຍາວເອົາມາໃນລົດ ເຊີໄພນ້ອງພອນ ແຕ່ບໍ່ໄດ້ຢືມຕໍ່ເນາະ ໝວກກັນນັອກບໍ່? ໝວກກັນນັອກ ບໍ່ທັນບອກ ຈັບກ່ອນ ຈັບກ່ອນ ສັ່ນເບິ່ງກໍໄດ້ ບໍ່ໄດ້ຍິນ ບໍ່ໄດ້ຍິນ ສັ່ນແຮງໆເລີຍ ຄືຈະມັນເຈັບແທ້ ວ່າສາມສີ່ອ່ຽວຈັກນີ້ ຮະ ສາມສີ່ອ່ຽວແລ້ວມັນສັ່ນ ແມ່ນຫຍັງສາມສີ່ອ່ຽວ? ໂອ້ ມັນກະລອກກັນເດ້ ບໍ່ຄ່ອຍຈັກປານໃດເດ້ ເວົ້າການພະນັນນີ້ ເອົາສັ່ນແຮງໆເບິ່ງດູ ເອົາ ເຈົ້າເບິ່ງອ່ະ ເອົາ ເຈົ້າສັ່ນເບິ່ງນ້ອງລະ ນ້ອງພອນກໍບໍ່ໄດ້ຮູ້ໃດ ບໍ່ໄດ້ມີໃຜຈັກເລີຍນຳນີ້ ມີແຕ່ບໍ່ຍາວຈັກ ມ່ວງ ໃຜຊິເອົາບັກມ່ວງໃສ່ກ່ອງ ມ່ວງ ນ້ອງພອນວ່າ ມ່ວງອີ່ຫຼີນະ ເອົາມ່ວງໄປໃສ່ຫຍັງແຫຼະບັດນີ້ ສະບາຍດີເດີພີ່ນ້ອງເດີເນາະ ມື້ນີ້ບໍ່ລີ ຄືບັກມ່ວງນ້ອງພອນເວົ້າຢູ່ນະ ມີແນວມາໃຫ້ລຸງໜວດ ຄັ້ງແລກເລີຍນີ້ ທີ່ມີແນວມອບໃຫ້ລາວ ຄັ້ງແລກເລີຍ ກະຈັກຊິເວົ້າແບບໃດ ໃຫ້ລາວເປີດເອງເບິ່ງໂລດ ເບິ່ງໄດ້ບໍ່ນີ້ ແກະໂລດ ແກະໂລດ ເອົາໄດ້ບໍ່ ແກະໂລດ ບໍ່ຢາກອັນນີ້ປານໃດ ມາລຸ້ນນຳກັນແມ່ນະ ຮອດເວລາແກະກໍແກະໂລດ ໂອ້ຍເນາະ ເຫັນວ່າບໍ່ແມ່ນຂອງເຈົ້າຂອງກໍໄດ້ ເບິ່ງຊ່ອຍກັນເນາະ ຊິຍື່ນໃຫ້ລາວເລີຍກໍມັນຄືວ່າມັນງ່າຍໂພດຫັ້ນນະ ມັນບໍ່ຕື່ນເຕັ້ນປານໃດ ໃຫ້ນ້ອງພອນເບິ່ງໄປ ໂຢ ໄດ້ ເບິ່ງຫາ ມີ ຂ້ອຍບໍ່ໄດ້ເຮັດງ່າຍຄືເບົາຍາວໃດ ອີກຊັ້ນ ໂອເຄ ເອົາອອກກ່ອນບັດນີ້ ອອກກ່ອນໂຕນີ້ ເອົາກ່ອນໂຕນີ້ ເອົາໃຫ້ບໍ່ດຸນ ເອົາໄປເບິ່ງກ່ອນ ສັ່ນເບິ່ງກໍໄດ້ ເອົາ ເຈົ້າເບິ່ງກ່ອນນະ ຂໍໃຫ້ເຈົ້າເບິ່ງກ່ອນ ເອົາ ໃຫ້ເຈົ້າວ່າເປັນຫຍັງ ເອົາ ອີກຊັ້ນໜຶ່ງບໍ່? ບໍ່ ເຈົ້າຂອງໄດ້ແກະບໍ່? ຂໍເບິ່ງຊື່ໆ ບໍ່ໄດ້ແກະດອກ ໃຫ້ແກະ ເຈົ້າວ່າຄືຫຍັງ ເອົາ ໂທລະສັບ ບໍ່ ໂທລະສັບມັນຊິເບົາກວ່ານັ້ນ ເອົາຈົນວ່າ ເບົາຫຼືໜັກ ລາວເວົ້າແນວໃດບໍ່ໄດ້ ເອົາ ຢາກ ດຽວຖາມກ່ອນ ຮະ ຄັນໃນໃຈອີ່ຫຼີ ຄັນເສກໄດ້ອີ່ຫຼີ ຢາກໃຫ້ມັນມີຫຍັງຢູ່ໃນນີ້? ຫຼັກໆນີ້ນະ ຈິບປີ້ນີ້ເອົາ ຈິບປີ້ ບໍ່ ຖາມໃຈລາວກ່ອນຫັ້ນນະ ແບບວ່າດ້ວຍໃຈ ດ້ວຍຈິດດ້ວຍໃຈເຈົ້າອີ່ຫຼີຫັ້ນນະ ຢາກເສກຫຍັງໃຫ້ມັນຢູ່ໃນກ່ອງນີ້? ຄືໃນຕອນນີ້ນະ ທີ່ວ່າລຸງໜວດນະ ທຳຄລິບໄປແລ້ວເນາະ ແຕ່ທີ່ໂທລະສັບມັນບໍ່ຊັດເຈນ ບໍ່ແຈ້ງ ໂດຍ ແລະ ຫຼັກໆເລີຍນະ ຢາກປ່ຽນໂທລະສັບ ຢາກໄດ້ໂທລະສັບ ໄດ້ໂທລະສັບໃໝ່ ໂອ້ ເພາະວ່າທາງ FC ເພິ່ນກໍຄອມເມັນມາຫຼາຍເນາະວ່າ ລຸງໜວດຄືບໍ່ອັນປັບແສງ ແສງອັນທີ່ວ່າອັນແດງໆຫັ້ນນະ ໃຫ້ມັນ ໃຫ້ປັບໃໝ່ແດ່ວ່າ ພາບບໍ່ງາມ ເພິ່ນວ່າ. ແຕ່ທີນີ້ໜວກະ ສຸດຊິຈັບ ຊິປັບ ເມື່ອຍປັບແລ້ວ ປັບບໍ່ໄດ້ ບໍ່ຈັກ. ກະຍົກຕົວຢ່າງຄືເຈົ້າເຫັນນັ້ນແຫຼະວ່າ ເຈົ້າຄົນຂາວໆເນາະ. ໂດຍ. ຂ້ອຍຈົນນັບບໍ່ໄດ້ວະ. ບ່າວຕູນເຫັນຮູບເຈົ້າຂອງໂທລະສັບລຸງໜວດ ຕົກໃຈແມ. ເຂົ້າກ້ອງ ເຂົ້າກ້ອງລົດບໍ່ໄຫວເລີຍ. ບໍ່ໄຫວເລີຍ ຮັບບໍ່ໄດ້ເລີຍ. ຈາກຄົນກາຍເປັນເປດເລີຍ. ຄົນລະເລື່ອງໄປເລີຍເດ້ ນອກຈາກນ້ອງພອນງາມໆນີ້ກະ ຄົນລະເລື່ອງເລີຍ ເຂົ້າກ້ອງກໍໄດ້. ຄົນຂາວນີ້ປັບເຂົ້າໄປກະແດງ ຄົນດຳປັບເຂົ້າໄປແຮ່ງດຳໄປເລີຍ ແບບ ມັນເວົ້າງ່າຍກະເປັນນຳຫຍັງວະ ເອີ້ນຫຍັງ ໂທລະສັບຄວາມຈຳທີ່ ເປັນນຳກ້ອງສະເປັກ. ແມ່ນ ຄັນເວົ້າໂດຍລວມກະສະເປັກຕ່ຳ. ໂດຍ. ສະເປັກມັນຕ່ຳເນາະ. ຄັນວ່າເຈົ້າມີວຽກກໍຕັ້ງໄວ້ຂ້ອຍກໍໄດ້ເດີ ປະທານເດີ ມັນໄດ້ຢູ່ ເພາະວ່າເຮົາຢູ່ພໍເກົ່າຢູ່. ເວົ້າງ່າຍໆ ກໍບ່າວລີຊິສະຫຼຸບໃຫ້ເລີຍ ເລື່ອງກ້ອງຖ່າຍຄລິບນີ້ ເພາະວ່າເຮົາກໍຜ່ານມາຫຼາຍແລ້ວ. ໂດຍ ຍົກຕົວຢ່າງຄືກ້ອງບ່າວລີນີ້ກໍໂອເຄແລ້ວ S23 ບ່າວລີຊື້ມືສອງ ອັນນີ້ລາຄາ 17,500 ບາດ. 17,500 ບາດເນາະ. ແມ່ນ ຄືຂອງອັນ ກໍຫຼາຍຄົນກໍໃຊ້ຢູ່ ແຕ່ວ່າເປັນມືສອງ. ແລ້ວມື້ຄືນນີ້ບໍ່ ເຮົາເຊັກເບິ່ງຄືວ່າ 16,000 ປາຍໆ ມັນລົງອີກແລ້ວໃດ໋ ປະມານ 16,000 ມັນກໍພໍຊື້ຢູ່ ຖືວ່າຄຸ້ມສ່ຳນີ້ແຫຼະເລື່ອງກ້ອງນີ້. ແຕ່ວ່າຕອນນີ້ມັນກໍມີ S24 S25 ອອກມາແລ້ວ ແຕ່ວ່າເຮົາເອົາສ່ຳນີ້ກໍໄດ້ ໂອເຄຢູ່ ກ້ອງເນາະ. ແຕ່ມັນກໍຂະມັງຕົງທີ່ວ່າເງິນຢູທູບກໍບໍ່ທັນໄດ້ນະ. ແມ່ນໆ ກໍເຂົ້າໃຈເນາະ. ຄັນເຈົ້າມີເງິນແລ້ວເຈົ້າໄປເອົາແບບນີ້ເດີ ແບບນີ້ມັນກ້ອງມັນຊິໂອເຄແດ່ ລາຄາມັນກໍບໍ່ໂຫດປານໃດເນາະ. ກໍເລີ່ມແບບ ເພື່ອລຸງໜວດມີເງິນຊື້ ມັນອາດຊິລົງໄປປະມານນີ້ ລົງໄປທາງນີ້ ເພາະວ່າລຸ້ນມັນອາດຊິເປັນ S26 S27 ອອກມາ ມັນກໍແຮງຖືກລົງແລ້ວ ໂຕ ແມ່ນ. ຕອນບ່າວຍາວຊື້ນັ້ນເທົ່າໃດນະ ຄືວ່າ 17,000 19,000 ບໍ່? ສ່ຳກັນ 17,500 ຄືກັນ ຂອງບ່າວຍາວກໍໄດ້. ແຕ່ຕອນນີ້ຊື້ລົດແລ້ວ ມັນຫຼຸດລົງມາ 1,000 ນີ້ແຫຼະ ຂ້ອຍເບິ່ງ. ມັນກໍແລ້ວແຕ່ເປັນບາງເຄື່ອງດອກ. ກໍຖືວ່າທຳມະດາເນາະ. ພໍຍ່ອມເຍົາເນາະ. ແມ່ນຢາກໃຫ້ເອົາໂຕດີໆແດ່ຫັ້ນນະ ແຕ່ມືສອງ ແຕ່ເຮົາມືໜຶ່ງເຮົາບໍ່ເວົ້າເຖິງແຫຼະ ມືໜຶ່ງມັນ 40,000 50,000 ພຸ້ນ. ໃຊ້ຊັບຍັງໜວດຢູ່ລົດເນາະ ເບິ່ງ ຂໍອະນຸຍາດເອົາໂທລະສັບກ່ອນ. ໂດຍ ໂອ້ ໂອ້ຍເນາະ ຢາກມີມົນເສກໃຫ້ລາວເດ້ ປິ້ງເຂົ້ານີ້ນະ ຢາກໃຫ້ເປັນ ຮະ ວ່າຕະກີ້ຈະ ຈິງ ເອົາ ຝົນຕົກລຸ ເປັນຫວັດເປັນໄອ. ໂອ້ຍ ຮຽບຮ້ອຍ ໝາເຮັດອັນນັ້ນຂ້ອຍ ດີເທົ່າວ່າ ດີເທົ່າເອົາຖົງຮອງຢູ່. ຫຍັງນະ? ເອົາຖົງອອກຖິ້ມ. ຫິວມັນກໍໄດ້. ໄກ່ກິນມະມ່ວງບາດນີ້. ອັນນີ້ໃຜຊື້ໃຫ້ອັນນີ້? ຊື້ເອງ. ຊຳຊຸງລຸ້ນຫຍັງອັນນີ້? ເຈົ້າໃສ່ລະຫັດໃຫ້ນີ້. ເພາະວ່າລາຄາ 2 ລ້ານໜຶ່ງເດ້. 2 ລ້ານກັບ 4,000 ບໍ່? ຕອນນັ້ນບໍ່ຮອດເດ້. ຮະ? ເອົານ້ອງເພິ່ນນີ້ບໍ່? ເອີ ໂອເຄ ໂອເຄ ໃຫ້ລາພອນໄປກໍໄດ້. ເອີຍ ພອນຄຳ ພອນຄຳ. ຈະເບິ່ງກ້ອງໃຫ້ຂ້ອຍແດ່ ຈະເຂົ້າກ້ອງແລ້ວເຈົ້າຊິຮູ້ເລີຍວ່າ ໂຕໃດກ້ອງວະ? ຕາຄືຈາງມັນເລິກ. ຊ້າດິນີ້ ກົດເທົ່າໃດເທື່ອ. ແມ່ນ. ເຈົ້າເດກ້ອງຂ້ອຍໄປໃສ່ນ້ອງພອນບັດນີ້. ອັນນີ້ຄືກ້ອງລຸງນວດນີ້ ນີ້ໆ ແຕ່ວ່າເບິ່ງໃນກ້ອງຂ້ອຍມັນກໍຢາກງາມຢູ່ ໃນກ້ອງນີ້ກະ ແຕ່ວ່າເບິ່ງຕົວຈິງນີ້ຊິ ແບບວ່າໜ້ານີ້ໄໝ້ລົງເລີຍນະ. ແມ່ນ ໄໝ້ລົງກະໝ່ອງເລີຍໜ້ານ້ອງພອນນີ້ ແບບວ່າ ແຕ່ຕົວຈິງນ້ອງມັນກໍໜ້າໃສກວ່ານີ້ຢູ່. ໂດຍ ແຕ່ວ່າເຂົ້າກ້ອງແລ້ວນີ້ແບບ ເຮົາຊິປັບ ເອະ ເອົາ ໄປແລ້ວຖ້ວຍບາດນີ້. ເອີ ຢ່າດອກ ຢ່າດອກ ຫິວມັນກໍໄດ້. ຖ້າເຮົາໃສ່ຫຍັງ ຟິວເຕີເນາະ. ຟິວເຕີ ຟິວເຕີນະ ເຮົາປັບນີ້ມັນບໍ່ໄດ້ຂາວເດ້ ມັນແດງ. ເອີ ມັນແດງ ແລ້ວກະຄຳວ່າມັນກໍແມ່ນ ມີແດງກັບແຫຼສອງຢ່າງ. ກະອົດເອົາກ່ອນ. ໂດຍ ໄດ້ເງິນກໍຈັ່ງເກັບເອົາເນາະ ເທື່ອເລັກເທື່ອນ້ອຍແລ້ວໄປຊື້ເອົາເດີ. ເຮັດຈັ່ງໃດ ຫອມລອມລິບໃສ່ແລ້ວພີ່ນ້ອງເອີຍເນາະ ເພື່ອວ່າເຮົາຢາກໃຫ້ມັນພາບມັນຈະແຈ້ງເນາະ. ແມ່ນ ເພາະວ່າເຮົາຖ່າຍຄລິບໃຫ້ພີ່ນ້ອງເບິ່ງກະ ອີກຢ່າງໜຶ່ງມັນກະ ມັນບໍ່ສັ່ນ. ໂດຍ ມັນກັນສັ່ນໄດ້ ກ້ອງກະງາມ ກະເຮົາກໍຢາກໃຫ້ຄລິບ ໃຫ້ມັນເປັນຄລິບດີໆຫັ້ນແຫຼະ ໂດຍ ໃຫ້ພີ່ໃຫ້ນ້ອງເບິ່ງເນາະ. ເປັນເລນດຽວເດ້ນີ້ ເບິ່ງນີ້ ປັບບໍ່ໄດ້ອີກ. ໂອ້ຍ ຫຼາຍຢ່າງ ເວົ້າງ່າຍ ແຕ່ວ່າເນື່ອງຈາກວ່າເຮົາໃຊ້ຕາມຄຸນນະພາບທີ່ວ່າເຮົາ ຕາມຄວາມເໝາະສົມທີ່ເຮົາ ເຈົ້າ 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 ເນາະ. ໂອເຄ ຈົບເບຣກເລື່ອງໂທລະສັບໄວ້ຊ່ຳນີ້ກ່ອນ ເຈົ້າ. ແຕກຊະແລ້ວເນາະ. ມັນຫາກຄືຊິບໍ່ໄດ້ແລ້ວໂທລະສັບ ແຕ່ວ່າມັນເບົາເດ້ ຄັນໂທລະສັບມັນຄືຊິໜັກກວ່ານີ້. ເອົາແກະໂລດ ເປັນຫຍັງກະຢ່າເນາະ ດຽວມັນຊິຄ່ຳ. ຄືຈັ່ງວ່າຫຍັງກະດີໃຈເບິດແລ້ວຂ້ອຍງານນີ້. ດຽວຮັກດີ ຂ້ອຍຈະມີອີກຊັ້ນໜຶ່ງຈ້ະ. ໄດ້ ກິບຊີ້ ຮະ ແປວ່າຝົນຕົກເນາະ. ໂອ້ຍ ຍັງມີອີກຫໍ່ອີກແລ້ວ ເຫັນບໍ່? ສາມຊັ້ນພີ່ນ້ອງເອີຍ. ເອົາອັນນີ້ອອກກ່ອນ. ຕອນນີ້ເປັນປະໂຫຍດດີເນາະ. ໂອ້ ໄດ້ປະໂຫຍດເດ້ນີ້. ໂອ້ ຄັກໆໆໆ ເຂົາແຮງຊິງົມຫາມີສົດນັ້ນນະ. ຊັ້ນສຸດທ້າຍມັນແຮງຫຼາຍບາດ. ຢອດມີອີກຕິປີອີກຕ່າງຫາກ. ໂອ້ຍ ມີຄໍເຈນອີກບາດ. ໂອ້ ຄວບຄູ່ເລີຍ. ເອີ ຕ້ອງກິນ. ໂອ້ ພໍແລ້ວ. ໂອ້ຍ ຊາດແລ້ວອັນນີ້ ຊິໄດ້ຮັບຂອງບັດຊິໄປກ່ອນເລີຍ ເນາະ. ໂອ້ຍ ເບິ່ງ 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 ດີໃຈແຮງພີ່ນ້ອງເອີຍ. ໂອ້ຍ ບໍ່ໄຫວອັນນີ້. ອັນນັ້ນກໍຊິລົງຄືກັນນັ້ນກໍໄດ້. ໂອ້ຍ ດຽວຢືມແວ່ນລາວໃສ່ກັນ. ຍັງອີກຊັ້ນໜຶ່ງອີກພີ່ນ້ອງເອີຍ. ໂອ້ ອັນນີ້ກິບຟີ ກິບຟີ ອັນນີ້ດີຄໍເຈນ ດີຄໍເຈນຕົວນີ້. ແຕ່ຕົວນີ້ຈະເປັນຫຍັງພີ່ນ້ອງ? ມີອີກ. ຫວນ ຕາຍຍາກເລີຍ. ໂອ້ ບໍ່ໄດ້ເຮັດງ່າຍໆໄດ໋. ຖ້າແນວວ່າເປັນໄສ້ຕິ່ງນີ້ແຕກຕາຍແລ້ວ. ແມ່ນ ແຕກຕາຍແລ້ວ ແຕກຕາຍແລ້ວ. ເອີ ຈົນລົ້ມລຸງກໍໄດ້ ເພື່ອຊິແກະໄດ້ເນາະ. ອໍ ອີກຊັ້ນໜຶ່ງເລີຍ. ເຮີ້ຍ ໂອ້ ເຫັນແລ້ວ ເຫັນແລ້ວ ເຫັນແລ້ວຂ້ອຍ ມີແຮງແລ້ວຂ້ອຍ ຄຳເຫັນ ແນ່ ອ້າວ ພີ່ນ້ອງ ຄືໃບ 5,000 ວ່າຕິ. ເອົາເຮີ້ຍ ອັນນີ້ ໂອ້ ຕົບມື ຕົບມື ຕົບມື. ອໍ ຂອບຄຸນເດີທາງບ່າວດີ. ໂອ້ຍ ໂດຍໆໆ ລຸງ ນັ່ງຕ່ຳຊ່ຳບາດນີ້ ນັ່ງສູງກັນພີ້ນະເຮີ້ຍ. ບໍ່ເປັນຫຍັງເນາະ ເນາະ. ເພາະວ່າຕ່ຳທີ່ສູງກໍສ່ຳກັນນັ້ນແຫຼະ. ໝູ່ນັ່ງຕ່ຳ ເຮົາກໍນັ່ງຕ່ຳ ມັນບໍ່ໄຫວເດ້ເຮົາແບບນີ້ເນາະ. ເອີ ພີ່ນ້ອງເອີຍ ອັນນີ້ ກໍເປັນເງິນແມ່ໃຈດີເພິ່ນຝາກມາໃຫ້ລຸງເອີຍ ເພິ່ນຝາກມາກັບ 500 ບາດ ພີ່ນ້ອງເອີຍເນາະ. ກໍເພິ່ນເຫັນບ່າວຍາວມອບໃຫ້ມື້ວານນີ້ແຫຼະ ເພິ່ນເຫັນລຸງດີໃຈ ເພິ່ນກໍຢາກຊົດຢາກຊ່ອຍ ເພິ່ນກໍມີບໍ່ຫຼາຍ ເພິ່ນກໍເປັນນ້ຳຈິດນ້ຳໃຈເພິ່ນ ເລັກໆນ້ອຍໆ ກໍໄດ້ 300,000 ປາຍ ພີ່ນ້ອງເອີຍເນາະ. ກໍບ່າວລີກໍຢາກເຮັດໃຫ້ມັນຕື່ນເຕັ້ນແດ່ ຢາກເປັນກຳລັງໃຈໃຫ້ລຸງໜວດ ເພາະວ່າຄືລຸງໜວດເອງນີ້ລາວກໍເຈົ້າຫວຍ ອັນແບບລາວກໍຍັງບໍ່ໄດ້ເງິນເດືອນ ເງິນດຳເງິນເດືອນຄືໝູ່ຫັ້ນນະ. ອໍ ກໍມັນທໍ້ໃຈ ກໍຢາກເຮັດໃຫ້ ແມ່ນ ມີກຳລັງຈິດກຳລັງໃຈແດ່. ແມ່ເພິ່ນເຫັນວ່າລາວຂີ່ລົດຈັກໄປເຊໂປນຕະຫຼອດຕະຫຼອດ ວ່າກໍບາບວ່າຊັ້ນ ເພິ່ນກໍໄດ້ເນາະ. ກໍເປັນເງິນແມ່ເພິ່ນເດີລຸງເດີ ເງິນແມ່ໃຈດີຢູ່ທາງຝັ່ງໄທ ກໍບໍ່ຫຼວງບໍ່ຫຼາຍ ເພິ່ນກໍມີນ້ຳຈິດນ້ຳໃຈ ພໍໄດ້ໃຫ້ລຸງເຕີມນ້ຳມັນ ນ້ຳມັນແລ່ນໄປແລ່ນມາຫັ້ນແຫຼະ ພີ່ນ້ອງເອີຍເນາະ. ບ່າວລີກໍມາຫໍ່ຢູ່ນີ້ແຫຼະກີ້ນີ້ ຫໍ່ກັບບ່າວຍາວພັນຢູ່ນີ້ ສົດໆເລີຍ. ເອີ ແມ່ນ ພີ່ນ້ອງເອີຍເນາະ. ໃຫ້ກອດຈັກບາດ. ເອົ້າ ບາດນີ້ກອດອີກແລ້ວ. ເອີ ດີໃຈເນາະ ບໍ່ຕິແລ້ວ. ເອີ ສູ້ໆເດີລຸງເດີ ສູ້ໆເດີ. ເນາະ. ມື້ວານນີ້ກໍນ້ຳຕາໄຫຼ ນ້ຳຕາໄຫຼ ນຳຊ່ອງບ່າວຍາວເດ້. ເອີ ປຶ້ມທີ່ວ່າຍັງໜ້ອຍກໍຍັງມີນ້ອງມີນົງ ມີທັງຜູ້ໃຫຍ່ໃຈດີເນາະ ທີ່ວ່າຍັງເຫັນໃຈລຸງໜວດ ທີ່ວ່າ ໂດຍ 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 ກໍສູ້ໆ ສູ້ໆ ລຸງ ສູ້ໆ. ເອີ ພີ່ນ້ອງ ເອົາ ຂົນລຸກເລີຍເດ້ບັດນີ້. ໂອ້ຍ ລຸງມາກອດກັນບັດນີ້ ບັດນີ້. ເພາະວ່າລຸງໜວດກໍບໍ່ຄິດວ່າໄປຕະຫຼອດຕະຫຼອດ ແບບວ່າບາງເທື່ອກໍເງິນຄຳກໍບໍ່ມີເນາະ. ແມ່ນ ແຕ່ວ່າໄປດ້ວຍໃຈດ້ວຍມັກ ພີ່ນ້ອງເອີຍ. ແມ່ນ ເນາະ ກໍບໍ່ມີຫຍັງ ເວົ້າງ່າຍໆ ຕອນແລກຖ້າວ່າບໍ່ມີເງິນລຸງໜວດກໍວ່າຊິຢຸດ ແຕ່ວ່າພໍເຮົາຢຸດມັນກະ ມັນຊ່ອງ YouTube ຖ້າເຮົາບໍ່ຖ່າຍຄລິບລົງ ມັນແຮ່ງຊິປິດການມອງເຫັນ ແຮ່ງຊິ ໂດຍ ມືດໄປເລື້ອຍໆຫັ້ນນະ. ບັດນີ້ເວົ້າງ່າຍ ມັນຄື ຄືເຮົາຢາກໄປຢູ່ແລ້ວບັດນີ້ ເຮົາກໍ ດ້ວຍຄວາມທີ່ຢາກຊົດຢາກຊ່ອຍພີ່ນ້ອງເນາະ ໂດຍ ແລ້ວແຕ່ວ່າໄປມັນກໍຕ້ອງມີປັດໄຈໄປ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ແມ່ນຢູ່ ເຮົາມີນ້ຳຈິດນ້ຳໃຈ ແຕ່ວ່ານ້ຳໃຈມັນເຕີມນ້ຳມັນບໍ່ໄດ້ເດ້. ຄືເພິ່ນເວົ້າຫັ້ນແຫຼະ ຄືເພິ່ນຫຼິ້ນກັນ ນ້ຳໃຈເຮົາເຕີມນ້ຳມັນບໍ່ໄດ້ ເຮົາກໍຕ້ອງມີເງິນຫັ້ນແຫຼະ ເປັນທຶນຮອງພື້ນ. ຄືຊິມາຫານ້ອງພອນນີ້ກໍ ຈັກໜ້ອຍກໍນ້ຳມັນເຕັມຖັງແລ້ວ ໄປກັບໄດ້ຢູ່ບໍ່ ນ້ຳມັນເຕັມຖັງນີ້? ລົດຈັກ ໄປກັບນີ້ປະມານແສນໜຶ່ງນະ ໄດ້ຢູ່ ໄດ້ຢູ່ ເພາະວ່າມັນກໍບໍ່ໄດ້ໄກປານໃດ ກັບມັນປະຢັດນ້ຳມັນແດ່ ໂດຍ ເນາະ. ຖ້າວ່າເຮົາຊິໄປທາງໄກ ຍົກຢ່າງເຮົາໄປເຊໂປນນີ້ ຄືເຮົາໄປກັບນີ້ ສະເລ່ຍແລ້ວນະ ລຸງຫຼວດມື້ນັ້ນສະເລ່ຍແລ້ວຕົກຢູ່ 230,000 ກີບ. ແຕ່ວ່ານີ້ເຮົາຍັງບໍ່ໄດ້ລວມຕົວທີ່ວ່າເຮົາຕ້ອງໄປເລາະອີກເດ້ ແຄ່ເຮົາ ແຄ່ໄປຮອດຊື່ໆ ໄປຊື່ ແລ້ວກໍກັບ. ແມ່ນ ແຕ່ວ່າເຮົາຊິໄປອັນນັ້ນນີ້ ຄືເຮົາຕ່າງຫາກ ເຮົາບໍ່ໄດ້ໄລ່ກັບຕົວນັ້ນເດ້ ເພາະວ່າມັນໄລຍະ ໂດຍ ໂດຍ ໄປກັບກໍຕົກຢູ່ ໂອ້ ຫຼາຍຮ້ອຍກິໂລ ແຕ່ມັນ ໄປກັບກໍ 300 ປາຍ ເນາະ. ຍົກຕົວຢ່າງວ່າໄປຮອດຊື່ໆ ແລ້ວກັບມາໄດ໋. ໂດຍ ຄັນວ່າເຮົາບໍ່ລວມ ເຮົາໄລ່ໄປຊິກຊອກເຂົ້າໝູ່ບ້ານນັ້ນໝູ່ບ້ານນີ້ນະ ບໍ່ໄດ້ລວມ ຕ່າງຫາກຕົວນັ້ນ. ໂດຍ ຕ່າງຫາກ ກໍຖືວ່າລຸງລາວນີ້ກໍໃຈເຖິງເຕີບຢູ່ ເງິນດຳເງິນເດືອນບໍ່ທັນມີ ແລ້ວກໍຢຽບລົດຈັກໄປເລີຍ. ຖ້າວ່າຄືລຸງໜວດກະ ຖາມວ່າທຸກບໍ່ ກະທຸກ ແຕ່ວ່າຄົນທີ່ທຸກກວ່າລຸງໜວດກະຍັງມີຫຼາຍ ຍັງມີຫຼາຍ. ແຕ່ວ່າຄົນທີ່ເພິ່ນທີ່ວ່າລຳບາກກວ່າລຸງໜວດນີ້ກະຖືວ່າຍັງແບບສຸດໆເລີຍ. ລຸງໜວດກະບໍ່ແມ່ນວ່າທຸກຊາດ ແບບວ່າທຸກຈົນບໍ່ມີກິນອີ່ຫຼີພີ່ນ້ອງເອີຍ ກໍຍັງພໍມີຢູ່ມີກິນເນາະ ໂດຍ ມີເຂົ້າມີນ້ຳກິນຊະ. ໂດຍ ແຕ່ວ່າມັນກໍມີຂາດເຂີນເປັນບາງຢ່າງເນາະ ບາງຈຸດພີ່ນ້ອງເອີຍ ກໍບໍ່ແມ່ນວ່າແບບມີອີ່ຫຼີກໍບໍ່ແມ່ນເນາະພີ່ນ້ອງເອີຍ ແຕ່ກໍບໍ່ເຖິງຂະໜາດວ່າຈົນປານໃດ ພໍປານກາງຢູ່ໄດ້ ແຕ່ວ່າຄົນທີ່ຈົນກວ່າລຸງໜວດນີ້ກໍຫຼາຍ ຫຼາຍ ຕົວຢ່າງຄືທາງນ້ອງເພິ່ນ ແມ່ນເນາະ ບໍ່ມີ ເຮືອນຊານກໍຢ່າງທີ່ເຫັນພີ່ນ້ອງເອີຍ ກໍຄືຈັ່ງວ່າຟືນໄຟກໍບໍ່ມີ ຫຍັງກໍບໍ່ມີຈັກຢ່າງເນາະ. ຈັກໜ້ອຍ ຈັກໜ້ອຍ ຈັກໜ້ອຍປະທານປ້ອງດຶງລົງມາໃຫ້ນີ້ ຊົ່ວໂລດຈັກໜ້ອຍນີ້. ພີ່ນ້ອງເອີຍ ກໍນັ້ນແຫຼະລຸງເອີຍ ສູ້ໆເດີ ແນວໃດກໍໄດ້ເດີ. ໂດຍ ໂດຍ ເພາະວ່າລຸງລາວນີ້ກໍຫາກໍເຂົ້າມາໃນວົງການສາຍບຸນວ່າຊັ້ນຊະ. ໂດຍ ຫາກໍເຂົ້າມາຊ່ວຍເຫຼືອພີ່ນ້ອງ ແລ້ວກໍໄດ້ທັງບ່າວຍາວບໍ່ຊ່ອຍແດ່ ໂດຍ ບ່າວບຸນບໍ່ ເພິ່ນ ໂດຍ ຊົດຊ່ອຍນ້ອງ ເພາະວ່ານີ້ກໍເປັນອ້າຍບ່າວບຸນ ອ້າຍບ່າວຍາວ ອ້າຍແທ້ໆນີ້ແຫຼະພີ່ນ້ອງເອີຍເນາະ ກໍຮ່ວມງານກັນ. ກ່ອນໜ້ານັ້ນ ກ່ອນຊິເຂົ້າມາໃນວົງການສາຍບຸນເນາະ ແລກໆ ເລີ່ມແລກເລີຍກະລຸງໜວດກໍບໍ່ໄດ້ມີເງິນດອກ ກໍມີເງິນທາງບ່າວຍາວ ບ່າວປຸ້ນບ້ານປ່າເພິ່ນເນາະ. ເຈົ້າ ກໍຊ່ອຍເປັນເບື້ອງຕົ້ນ ແບບວ່າຄ່າຢູ່ຄ່າກິນແດ່. ເຈົ້າ ກໍ ເຈົ້າ ສອງ ກໍມີທາງຜູ້ໃຫຍ່ໃຈດີເພິ່ນ ຊ່ອຍ ຊ່ອຍນຳແດ່ ແລ້ວກໍຫຼັກໆເລີຍກໍແມ່ນຂາຍຊັບສິນໃນເຮືອນນັ້ນແຫຼະ. ຄືວ່າເຂົ້າຈົນເບິດເລົ້າໜຶ່ງ ເຂົ້າເບິດ. ຫຼາຍຢ່າງຢູ່ ຂາຍໃສ່ກັນເນາະພີ່ນ້ອງ. ເພາະວ່າແຕ່ທີ່ນີ້ໄລຍະມັນກໍຖືວ່າຍາວພໍສົມຄວນ ແລ້ວທີນີ້ເຮົາບໍ່ມີຕົ້ນທຶນ ແມ່ນ ມັນກໍເລີຍເຮັດໃຫ້ຊັອດພີ່ນ້ອງເອີຍ. ແລະຄັນບໍ່ໄຫວກໍມານຳບ່າວລີກໍໄດ້ ຄັນມື້ໃດລົດວ່າງກໍໂທຫາກັນ ໂດຍ ຕິດຕໍ່ກັນມານຳກັນເນາະ. ໂດຍ ຄັນໄດ້ມາທາງດຽວກັນກໍຊ່ອຍກັນມານຳກັນນີ້ແຫຼະ. ລຸງໜວດກໍມື້ໃດມັນນັ້ນ ລຸງໜວດກໍຊິມານຳ ເພາະວ່າບາງເທື່ອລຸງໜວດພາບວ່າຢາກເມືອ ຢາກເມືອເຮັດວຽກຕໍ່ ລຸງໜວດກໍມາກ່ອນຫັ້ນນະ. ແມ່ນ ແຕ່ກໍບາງທີກໍເວລາມັນອາດຈະບໍ່ຕົງກັນຫັ້ນນະ ໂດຍ ພີ່ນ້ອງເອີຍ. ຄືລຸງໜວດລາວກໍບາງທີລາວພ້າວມາແຕ່ເຊົ້າແຫຼະ ເມືອສີດຫຍ້າສີດຍຸງຢູ່ໄຮ່ຢູ່ນາຫັ້ນນະ ບາງທີບັດບ່າວລີເພື່ອຊິອອກມາບັດທ່ຽງບ່າຍໂມງ ເພື່ອມາຮອດ ບາງມື້ກໍຄ່ຳມາຮອດພີ້ກະ ມັນກໍຖ້າກັນບໍ່ໄດ້ ແລ້ວກໍມື້ໃດວ່າງກໍຈັ່ງມານຳກັນເນາະ. ໂດຍ ຕອນນີ້ກໍ ມື້ນີ້ກໍຢຽບລົດຈັກມາເລີຍ ແຕ່ອອກແຕ່ຈັກໂມງມື້ນີ້? ອອກມາມື້ນີ້ອອກມາສວຍແດ່ມື້ນີ້ ກໍຂ້ອຍອອກມາແຕ່ບ້ານນະ 11 ໂມງກວ່າ ໂອ້ໂຫ ມາກໍພໍດີພໍ້ບ່າວຕູນຢູ່ນີ້ເລີຍ ມາຮັບອອກເຂົ້າມານຳກັນເລີຍ. ໂດຍ ມາກໍຈຶ່ງວ່າບໍ່ເຈາະໄດ້ ເພິ່ນກໍໄດ້ມາກໍໂທຖາມວ່າລຸງໜວດຢູ່ໃສວະ ລຸງໜວດບອກວ່າຝົນຕົກຢູ່ພະລານນີ້ວະ ພໍດີແລ້ວ ເພິ່ນວ່າຖ້າແດ່ ເພິ່ນວ່າ ໂດຍ ໂດຍ ໃກ້ໆແລ້ວເພິ່ນວ່າ. ແມ່ນ ທີມງານເຮົາກໍລຳບາກແດ່ ໂດຍ ຄືປະທານປ້ອງເພິ່ນ ບ່າວຕູນເຮົານີ້ກໍ ໂດຍ ຂຶ້ນໄປນຳບ່າວຈຽງ ແຕ່ວ່າກັບມາກໍຕ້ອງນັ່ງລົດໂດຍສານມາ ເພາະວ່າທີມງານກໍຍັງບໍ່ມີໃຜມາ ແລ້ວກໍທາງນີ້ຢາກມາ ທາງນັ້ນຢາກຢູ່ ແລ້ວກໍງານບ່າວຕູນເພິ່ນຢູ່ພີ້ ແລ້ວກໍຢາກມາ ໂດຍ ກໍໝູ່ບໍ່ມາກໍຈຳເປັນຕ້ອງນັ່ງລົດໂດຍສານມາ. ເພາະວ່າຢູ່ພຸ້ນ ງານຮັບຜິດຊອບເພິ່ນກໍຄືຈັ່ງວ່າເບິດແລ້ວເພິ່ນວ່າ. ແມ່ນ ແມ່ນ ງານການແຕ່ລະຄົນມັນກໍຢູ່ຄົນລະໝ່ອງ ຢູ່ຄົນລະແຈ ກໍຈັ່ງວ່າກັນ ສູ້ໆຫັ້ນແຫຼະ ເບິດທຸກຜູ້ທຸກຄົນ ພີ່ນ້ອງເອີຍເນາະ. ເອົ້າ ຝາກຂອບອົກຂອບໃຈແມ່ໃຈດີເພິ່ນແດ່ເດີ ເປັນນ້ຳຈິດນ້ຳໃຈຈາກເພິ່ນເລັກໆນ້ອຍໆ ພໍໄດ້ເຕີມນ້ຳມັນໄດ້ລຸງເດີ. ໂດຍ ແມ່ໃຈດີຢູ່ຝັ່ງໄທ ເພິ່ນບໍ່ໃຫ້ອອກຊື່ອອກສຽງ. ໂດຍ ເວົ້າໂລດເນາະ. ແລ້ວກໍໃນ ຳລັບເງິນນີ້ເນາະ ທີ່ວ່າຝາກມາໃຫ້ເປັນນ້ຳຈິດນ້ຳໃຈໃຫ້ທາງນ້ອງໜວດມາ ເປັນຄ່ານ້ຳມົງນ້ຳມັນ ເຈົ້າ ຫຼືວ່າຄ່າຢູ່ຄ່າກິນ ຄ່າ ເຈົ້າ ໂນ່ນນີ້ນັ້ນເນາະ ກະ ເຈົ້າ ຂໍຂອບຄຸນຂອບຄຸນເນາະ ກະ ນ້ອງກະເລີ່ມຊິເວົ້າບໍ່ຖືກແລ້ວພີ່ນ້ອງເອີຍເນາະ ກະຂໍໂທດຂໍອະໄພນຳ ກະ ໂດຍ ນ້ອງໜວດກະບໍ່ມີແນວສິ່ງທີ່ຕອບແທນ ກະມີແຕ່ຄຳອວຍພອນອວຍໄຊເນາະ ໃຫ້ທາງແມ່ເພິ່ນເນາະ ທີ່ເປັນນ້ຳຈິດນ້ຳໃຈເງິນຈຳນວນນີ້ ກະມາໃຫ້ນ້ອງໜວດ ກະມີແຕ່ກັບມາຫາແມ່ຮ້ອຍເທົ່າພັນເທົ່າເນາະ ເຮັດທຸລະກິດການງານຫຍັງກະຂໍໃຫ້ລາບລື່ນ ເຮັດ ສິ່ງຫຼັກເລີຍກະຄືສິ່ງ ສຸຂະພາບເນາະ ໃຫ້ຢູ່ເຢັນເປັນສຸກ ໃຫ້ສຸຂະພາບແຂງແຮງ ແລ້ວກະໃຫ້ເປັນຮົ່ມໂພຮົ່ມໄຊນຳລູກນຳຫຼານດົນໆນານໆເດີ ສາທຸ ສາທຸ ພີ່ນ້ອງເອີຍເນາະ ສູ້ໆ ສູ້ໆ ລຸງ ໂດຍ ພີ່ນ້ອງເອີຍເນາະ ໄປ ແຍກຍ້າຍກັນແລ້ວບັດນີ້ ໂດຍ ຄ່ຳມືດຕື່ນຕາແລ້ວກໍສົມຄວນເນາະ ກະເກົ້າ ໂອເຄ ແລ້ວຈັ່ງ ຢ່າລືມແວ່ນ ເອົາແວ່ນກ່ອນ ເກັບແວ່ນໄວ້ກ່ອນ ກໍຄື ປະທານປ້ອງມາພີ້ກໍໄດ້ບັດນີ້ ໂດຍ ຍັງບໍ່ໄດ້ຄຸຍນຳກັນເນາະ ໄປນັ່ງພີ້ກ່ອນ ຂອບໃຈຫຼາຍໆ ຕັ້ງແລ້ວໄປນັ່ງຄຸຍກັນກໍໄດ້ ໂອເຄ ໂອເຄ ດຽວຊິຄຸຍນຳໜ້ອຍໜຶ່ງ ໂອເຄ ນັ່ງເປັນລະບຽບ ໃສ່ໜ້າທີ່ເຈົ້ານະ ຮະ ບໍ່ ຢູ່ນີ້ກໍໄດ້ນີ້ ເຫັນຢູ່ບໍ່ ໝ່ອງເກືອນີ້ກໍຈັ່ງວ່າ ຄືວ່າພໍໄດ້ຢູ່ ປາຄຳ ເຫັນຫົວອ້າຍເບິດບໍ່? ເຫັນເບິດທຸກຄົນບໍ່? ເຫັນເບິດຢູ່ເນາະ ໂອເຄ ພີ່ນ້ອງເອີຍ ຄືຂ້ອຍຄຸຍເລື່ອງຊ່າງນຳເພິ່ນແລ້ວ ປະທານເດ້ ເພາະວ່າຖ່າຍຄລິບກັບບ່າວຍາວກີ້ນີ້ ຄັນວ່າບ່າວຕູນມາກໍຊິໃຫ້ຖ່າຍຄລິບນຳກັນນັ້ນແຫຼະ ໂດຍ ເພາະວ່າຢ້ານອ້າຍລາວຟ້າວແດ່ ໂທລາວມາກີ້ນີ້ ກໍຖ່າຍຄລິບກັບບ່າວຍາວສອງຄົນ ຖ່າຍພ້ອມກັນ ຄືຂ້ອຍຕົກລົງຕໍ່ລອງກັບລາວກໍສອງເທື່ອສາມເທື່ອ ແລ້ວກໍບໍ່ຢາກກົດລາວຫຼາຍ ເຈົ້າ ອ້າຍຜູ້ຂາຍເລກທີ່ນີ້ແຫຼະ ລາວເປັນທະຫານ ເປັນທະຫານພ້ອມ ຜູ້ອ້າຍເພິ່ນມາຂາຍເລກ ແມ່ນ ຕໍ່ລາວໄດ້ 26 ລ້ານ ລາວລົດໃຫ້ນະ ແມ່ນ ໝູ່ວ່າແນວໃດ ພໍໄປພໍມາຢູ່ບໍ່? ກໍຄືຍົກຕົວຢ່າງ ກໍຕ້ອງຂະໜາດເຮືອນເຮົານຳເນາະ 6 ຄູນ 9 ສ່ຳເຮືອນນ້ອງໄຊນີ້ແຫຼະ ເບິ່ງເຮືອນນ້ອງໄຊແຫຼະກໍແລ້ວ ສ່ຳເຮືອນນ້ອງໄຊ ເຮືອນນ້ອງນ້ຳ 26 ລ້ານ ແມ່ນ ແຕ່ຂ້ອຍດ້ວຍຈິດດ້ວຍໃຈຂ້ອຍນີ້ຖືວ່າມັນໂອເຄ ຂ້ອຍເລີຍຕອບຕົກລົງກັບລາວແລ້ວ ເພາະວ່າຂ້ອຍກໍວ່າພໍດີນະ ແມ່ນ ເນາະ ແມ່ນ ເພາະວ່າມັນກໍສົມມາພາຄວນ ກັບທຸກຢ່າງ ທຸກຢ່າງຫັ້ນແຫຼະ ພ້ອມຂຶ້ນ ກໍທຳມະດາຢູ່ ເພາະວ່າ ກໍຄືວ່ານັ້ນເນາະ ເພາະວ່າຊ່າງແຕ່ລະເຂດມັນອາດຊິບໍ່ຄືກັນ ແມ່ນ ກໍໄລ່ເລ່ຍກັນຫັ້ນແຫຼະ ພີ່ນ້ອງ ຫ່າງກັນນຳລ້ານນີ້ເນາະ ຄັນເວົ້າຢູ່ເຊໂປນກໍໄດ້ ໂດຍ ຄືເຮົາຈ້າງຢູ່ພຸ້ນກໍເຮືອນນ້ອງໄຊກໍ 24 ບໍ່ ແມ່ນ 24 ແຕ່ມາເພີ່ມເຕີມຫຼຸດເສົາເດ້ 26 ລ້ານ ຮະ ກໍໄລ່ເລ່ຍກັນ ສ່ຳກັນຫັ້ນນະ ຄວາມໝາຍວ່າ ແຕ່ວ່າກໍ ພໍດີ ແມ່ນ ກໍເວົ້າກັບລາວລະອຽດຢູ່ວ່າ ທີມງານຊຸມເຮົານີ້ ຖ່າຍຄລິບເດີອ້າຍ ແລະອ້າຍຮັບໄດ້ບໍ່ ບອກລາວເບິດຫັ້ນແຫຼະ ໂດຍ ແລະເຮົາຕິເຮົາຊົມໄດ້ບໍ່ ລາວກໍວ່າບໍ່ມີບັນຫາ ຕອນນັ້ນລາວວ່າມັນຕ້ອງຕິກັນຢູ່ແລ້ວ ເຮົາຕິເຮົາບອກໄດ້ບໍ່ ບໍ່ແມ່ນວ່າຢ້ານວ່າຮ້າຍຄຽດກັນ ວ່າເຮົາເຮັດໃຫ້ແກ້ຕົວນີ້ ແກ້ໄຂຕົວນີ້ ນັ້ນໂນ່ນນີ້ຫັ້ນນະ ແມ່ນ ແລ້ວກໍເລື່ອງເຂົ້າເລື່ອງນ້ຳ ກໍມີຊ່ຳໃດກິນຊ່ຳນັ້ນ ມີຕຳບັກຫຸ່ງບັກຮອຍກໍກິນນຳກັນຫັ້ນ ລາວກໍວ່າບໍ່ໄດ້ຕິດອກ ມື້ຍໍມື້ບໍ່ແລ້ວອ້າຍເອີຍ ກໍບອກລາວ ແມ່ນໆ ເອົາ ກໍເຫັນດີນຳຢູ່ ບໍ່ດີກໍບໍ່ເຖິງກັບວ່າແພງ ແລ້ວກໍບໍ່ເຖິງກັບວ່າຖືກ ແມ່ນ ຢູ່ໃນເຄິ່ງກາງໃຈເພິ່ນ ເຈົ້າ ເຈົ້າ ເຫັນໃຈເພິ່ນໃຈໂຕຫັ້ນນະ ແມ່ນໆ ເພາະວ່າມັນກໍຄືເວົ້າຫັ້ນແຫຼະເນາະ ໜຶ່ງມາຊ່ວງນີ້ມັນກໍເປັນຊ່ວງ ລະດູທຳນາ ລະດູທຳນາ ເຮັດໄຮ່ເຮັດນາ ແລ້ວມັນເປັນຕາຍາກແດ່ໜ້ອຍໜຶ່ງ ແມ່ນ ບາງເທື່ອບັດຟ້າວເຮັດໄຮ່ເຮັດນາ ແລ່ນນຳນ້ຳນຳບຸ້ງເນາະ ຟ້າລົງຝົນຕົກ ໃຜກໍຢາກເຮັດ ຢາກດຳ ແລ້ວ ແລ້ວ ເຈົ້າຂອງຍັງບໍ່ແລ້ວກໍຢາກຈະຈູດຈະຈ່ອຍເນາະ ແມ່ນ ນຳເຈົ້ານະມີເທົ່າໃດຄ່າຊ່າງນະ? ນຳຂ້ອຍຫັ້ນບໍ່? ພໍດີທາງຂ້ອຍໄດ້ມາແຈ້ງນ້ອງເພິ່ນມື້ກ່ອນຂຶ້ນເຊໂປນນັ້ນ ກະມີຢູ່ 10,000 ບາດ ກະຖ້າວ່າເປັນເງິນກີບກໍປະມານ 6 ລ້ານນ້ອຍໆ ປະມານນັ້ນ 6 ລ້ານປາຍ ໂດຍ ບໍ່ລີໄລ່ແບບໄລ່ກິດໄລ່ກີ້ໄດ້ເດ້ ໄລ່ນຳບ່າວຕູນນະໄດ້ຢູ່ປະມານ 6 ລ້ານ ເທົ່າໃດເລດດຽວນີ້? ຈັ່ງວ່າມື້ນີ້ ເຈົ້າຍັງບໍ່ໄດ້ໄປແລກບໍ່? ຍັງ ເຝົ້າໄປແລກມາໄວ້ນີ້ເດ້ ຕອນເລດມັນຂຶ້ນ ເທົ່າໃດ? 660,000 ໂອ້ ບືນກ່ອນເດີ ເອົາດີໄດ໋ ເຂົາວ່າມັນຂຶ້ນ ໄລ່ນຳເຈົ້ານະໄດ້ 6 ລ້ານ 6 ໂດຍ ໄດ້ 6 ລ້ານ 6 ແສນ ຂ້ອຍໄລ່ນະ ໄລ່ກິດເລີຍໄດ໋ ໄລ່ກິດໄລ່ກີ້ເລີຍ ແມ່ນ ເພາະວ່າຂ້ອຍກໍຍັງບໍ່ຮູ້ເດ້ ເພາະວ່າ ມັນຕ້ອງຫັກຄ່າທຳນຽມອີກເດ້ຫັ້ນເນາະ ແມ່ນ 10,000 ມັນຕ້ອງຫັກຄ່າທຳນຽມ 100 100 ບາດເພິ່ນຫັກໄປນະພີ່ນ້ອງເອີຍ ກະຢ່າດອກ ຊັ້ນເລັກນ້ອຍ ສ່ຳເຮົາຕື່ມໃສ່ກໍຊ່າງມັນ ເຮົາຕື່ມໃສ່ໂຕນະ ໄລ່ເຈົ້າ 6 ລ້ານ 6 ນຳລຸງເຮີມນະມີລ້ານສີ່ ນະຕອນນີ້ບໍ່? ແມ່ນ ອໍ ກໍໄລ່ກັບເຈົ້າໂຮມໃສ່ກັນກໍປາຍມັນເປັນ ໃສ່ລາວນະ 2 ລ້ານ ເປັນ 8 ລ້ານ. ເຈົ້າ ເຈົ້າກັບລຸງເພີ່ມນະ. ໂດຍ. ບ່າວຍາວມີ 3 ລ້ານ 11 ລ້ານບໍ່? ບ່າວລີມີ 9 ລ້ານ. ໂດຍ. 11 ໃສ່ 9 ເປັນ 20 ລ້ານ. 20 ລ້ານ. ກໍເລີຍໄລ່ກິດກີ້ເລີຍນະ. ຖ້າວ່າຂາດຢູ່ 6 ລ້ານ. ແມ່ນ ຖ້າຂາດຢູ່ 6 ລ້ານຕອນນີ້ນະ. ຕາມທີ່ໄດ້ເຫັນ. ແຕ່ວ່າເຮົາກໍຕ້ອງຫັກໄປຊື້ນັອດ ຊື້ຕະປອກຕະປູອີກແລ້ວ ບັດນີ້ ບັດຊ່າງເພິ່ນມາຫັ້ນນະ ກໍຢ່າມັນດອກ ແຕ່ໄລ່ເງິນເຫັນຕອນນີ້ຫັ້ນນະ. ແຕ່ຢ່າງໜ້ອຍມັນກໍຖືວ່າມັນ ໂອ້ ມາໃກ້ແລ້ວ ມາໃກ້ແລ້ວ ເຫຼືອອີກ ຂາດບໍ່ຫຼາຍແລ້ວ ເຫຼືອອີກ ຖືວ່າປະມານ 10,000 ບາດເນາະ. 6 ລ້ານກໍແມ່ນຫຼາຍ ແມ່ນ 10,000 ບາດ. ປະມານ 10,000 ບາດ. ຂາດອີກໝື່ນດຽວ. ແມ່ນ. ພີ່ນ້ອງ ກໍຖືວ່າພໍ ກະມັນໄດ້ມາຍັງບໍ່ຫຼາຍແລ້ວນະ ບ່າວລີກໍເລີຍຕັດສິນໃຈຄິດຄຸຍກັນ ແລ້ວກໍມານຳທາງກັບບ່າວຍາວ ຢາກໃຫ້ເພິ່ນມາເຮັດເລີຍ. ທາງອ້າຍເພິ່ນວ່າ ກົບໄວ້ຖ້າ ລາວກໍບໍ່ໄດ້ມີບັນຫາຫຍັງ. ຕົກລົງ ຕົກລົງດີ ຍິນດີລາວວ່າ. ແຕ່ວ່າປະມານວັນເສົາ ມື້ນີ້ ຊິມາເຮັດ. ເລີ່ມງານ. ມື້ນີ້ວັນພຸດ ມື້ອື່ນພະຫັດ ມື້ສຸກ ວັນເສົາ ອີກສອງມື້ ມື້ທີສາມແມ່ນລົງມື. ຄັນວ່າປ່ຽນໃຈຊິມາມື້ອື່ນກໍຊິໂທຫາລາວວ່ານະ. ລາວກໍບໍ່ ເລື່ອງເສົາຈະໄດ້ຊິທັນ. ກໍໃຫ້ເພິ່ນ ນີ້ແຫຼະ ຂ້ອຍກໍຍັງວ່າດຽວຊິຖາມທາງບ່າວລີຢູ່ ເພາະວ່າໂຕນັ້ນຂ້ອຍຍົກເລີກລະ. ຍົກເລີກແລ້ວບໍ່? ມັນດົນເກີນບ່າວລີ ໜຶ່ງມາເຮົາໂທຫາກໍບໍ່ຕິດຫັ້ນນະ. ອັນ ກໍຍັງວ່ານັ້ນ ຜູ້ເອົາເສົາມາໃຫ້ນ້ອງພອນນີ້ ລາວມາຢູ່ເດ້ມື້ນະ. ບໍ່ລະ? ອ້າຍເຂີຍລາວນະ. ເພິ່ນວ່າແນວໃດ ພໍມີຢູ່ບໍ່ ໄດ້ລົມຢູ່? ລາວມີຢູ່ຖຽງນາ ເສົາຖຽງນາລາວວ່ານະ. ເອົານຳລາວກ່ອນກໍໄດ້. ໄດ້ຄັບ ຮອດບໍ່ 17 18? 17 18 ຂ້ອຍຖາມລາວແລ້ວເອື້ອຍມື້ນະ ໄລ່ເລ່ຍກັນນີ້ແຫຼະ. 17. ອັນນີ້ບາງອັນກໍ 17 ເດ້. ແມ່ນ. ບາງອັນກໍ 17 ບາງອັນກໍ 18 ໄລ່ເລ່ຍກັນໜ້ອຍດຽວ ຢ່າມັນດອກ. ບໍ່ເປັນຫຍັງດອກ. ຖ້ານ້ຳຂຶ້ນຫຼາຍແລ້ວຍັງໄປບໍ່ໄດ້ ເພາະວ່າມັນບໍ່ມີຂົວ. ຢູ່ໃສນະ ບໍ່ ທີ່ເວົ້າຫັ້ນບໍ່? ໂດຍ. ອໍ ທີ່ແມ່ລາວເວົ້າໃຫ້ຟັງນະ ປະຕູນ. ອໍ ກໍຜູ້ເອົາເສົາມາໃຫ້ນີ້ແຫຼະ ຢູ່ບ້ານນາບໍ່. ທີ່ລາວເວົ້າແລ້ວ ແມ່ລາວວ່າມັນຕິດນ້ຳ. ເຮັດແນວໃດເສຍ ມັນຊິ ກໍບໍ່ເປັນຫຍັງ ກໍຈັ່ງຊອກຫາເບິ່ງ ໃຫ້ເພິ່ນກົບໄມ້ໂຕນີ້ໄວ້ກໍໄດ້. ມີແຕ່ວ່າດຳເນີນການໂຕນີ້ ຖ້າ ແມ່ນເນາະ ກົບຖ້າ. ເພິ່ນກໍຄົງຊິບໍ່ໄດ້ ຄົງຊິບໍ່ໄດ້ເອົາໄວ້ລະມັ້ງ ມື້ສອງມື້ນີ້ ເປັນອາທິດພຸ້ນ. ແມ່ນ. ເພິ່ນຊິກົບໄມ້ອັນນີ້ແລ້ວຫະ ບໍ່ແມ່ນຂອງໜ້ອຍເດ້. ໂອ້ໂຫ ໂຕ ຂອງຖົມຫົວ ບໍ່ງ່າຍ. ສາເຫດລະຫວ່າງລໍເນາະ. ແມ່ນ ໄດ້ຢູ່ດອກເສົານະ ຈັ່ງຊອກຫາກັນ ສາມເສົານະ. ແຕ່ກໍຄຸຍກັບລາວຢູ່ວ່າໄດ້ມື້ນະ. ເນາະ ນ້ອງພອນເນາະ. ໄດ້ ໄດ້ ແຕ່ຊິຖາມຜົວກ່ອນ ເພາະຊັ້ນ. ໂອເຄ ໃຫ້ແກ້ມາ ໃຫ້ ວ່າໄດ້ນະ ໃຫ້ລາວແກ້ມາໂລດ. ຊິບໍ່ສັ່ງທາງອື່ນເດ້ຊັ້ນເດີ ຄຳວ່າໝັ້ນໃຈນະ ເຮົາກໍບໍ່ຢາກໃຫ້ມັນເສຍເວລາ. ຫຼືວ່າ ໄດ້ກໍດີນະ. ດຽວຂ້ອຍຖາມໂຕຮ້ານນີ້ໃຫ້ກໍໄດ້ນີ້. ໂດຍ. ຮ້ານ ໂຕສັ່ງໄມ້ສັ່ງຕອກເນາະ. ແມ່ນໆ ຮ້ານເຮົາສັ່ງໄມ້ໜ້າຈະໄດ້ຢູ່ດອກ. ເພາະວ່າຕອນທີ່ ໂຕໃດໄວເອົາໂຕນັ້ນນະດຽວນີ້. ແມ່ນ. ຕອນທີ່ເຮົາຖາມແມ່ລາວ ແມ່ລາວບອກວ່າ ຂ້ວມເຊບໍ່ໄດ້ ຄືວ່າຊີ້ເນາະ. ຂ້ອຍຢ້ານແມ່ນໂຕນີ້ບໍ່ຈັກແມ່ນ. ແລ້ວ ໂດຍໆ. ອໍ ນ້ຳມາກເດ້ຊ່ວງນີ້. ແລ້ວວ່າໂຕນີ້ ຝົນມັນຂຶ້ນ. ແມ່ນໆ. ນ້ຳມັນຂຶ້ນ. ເອົາ ກໍປະມານນັ້ນແຫຼະ ມັນຊິຄ່ຳຊິມືດ ພີ່ນ້ອງເອີຍ ກໍມາປຶກສາກັນເລື່ອງເຮັດເຮືອນເຮັດຊານໃຫ້ນ້ອງເພິ່ນ ກໍຍັງອີກມື້ສອງມື້ ກໍແມ່ນໃຫ້ເພິ່ນມາດຳເນີນການ ໃຫ້ເລີ່ມເຮັດເລີຍ ເຮືອນນ້ອງພອນເຮົາ ໃຫ້ມັນແລ້ວມັນທົ່ວ ເຮັດໄດ້ສ່ຳໃດກໍສ່ຳນັ້ນເນາະ. ໂດຍ. ໃຫ້ເພິ່ນຕັ້ງຂຶ້ນເປັນໂຄງຮ່າງໄວ້ກ່ອນ ແລະ ມັນຂາດເຫຼືອສ່ຳໃດ ເຮົາຊິແຈ້ງພີ່ນ້ອງໄປອີກເທື່ອໜຶ່ງເນາະ. ເຈົ້າ. ຖ້າວ່າມັນບໍ່ມີງົບມາຕໍ່ ກໍເຮົາຊິເຮັດສ່ຳໃດກໍໄດ້ສ່ຳນັ້ນນະ ຢຸດສ່ຳນັ້ນໄວ້ກ່ອນ. ໂດຍ. ກໍຢາກໃຫ້ມັນເປັນໂຄງຮ່າງຂຶ້ນກ່ອນຫັ້ນນະ. ແນວໃດກໍເຊື່ອວ່າພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນເພິ່ນກໍບໍ່ປະບໍ່ຖິ້ມນ້ອງເພິ່ນດອກ ເພາະວ່າເຮົາມາບໍ່ທັນພໍເດືອນ ກໍບໍ່ທັນພໍເດືອນພໍປີ ກໍຖືວ່ານ້ອງເພິ່ນໄດ້ຮັບການຊ່ວຍເຫຼືອຫຼາຍ ຖືວ່ານ້ອງມີບຸນເຕີບໜຶ່ງຢູ່ ນ້ອງພອນນີ້ກໍໄດ້. ແມ່ນ. ຍອມຮັບຢູ່. ໄວໆເນາະ. ເອົາ ຢູ່ດີມີແຮງພີ່ນ້ອງ ກະທາງບ່າວລີຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທາງແມ່ໃຈດີເພິ່ນເດີ ທີ່ຝາກນ້ຳຈິດນ້ຳໃຈມາໃຫ້ລຸງໜວດ ພໍໄດ້ເປັນແຮງບັນດານໃຈ ໄດ້ສູ້ ໄດ້ຊ່ວຍເຫຼືອພີ່ນ້ອງເຮົາຕໍ່ໄປເນາະ. ກໍໃຫ້ແມ່ຢູ່ດີມີແຮງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜານະ. ລົງໃຕ້ກໍໃຫ້ພົບບໍ່ເກືອ ຂຶ້ນເໜືອກໍໃຫ້ພົບບໍ່ເງິນບໍ່ຄຳ ໃຫ້ລ່ຳໃຫ້ລວຍເດີແມ່ເດີ ສາທຸ ພີ່ນ້ອງເອີຍ. ບາຍບາຍ ເຈີກັນໃໝ່ເນາະ. ໂດຍ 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 ໂດຍ.